ເກີດເຫດເສົ້າສະຫຼົດໃຈ ເມື່ອຊາຍໜຸ່ມອາຍຸ 17 ປີ ເສບຢາບ້າຈົນປະສາດຫຼອນ ລົງມືຄາດຕະກຳຫຼານອາຍຸ 3 ປີຢ່າງໂຫດຫ້ຽມດ້ວຍການຫັນສົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວເສົ້າສະຫຼົດໃຈທີ່ມັນເກີດຂຶ້ນ ທີ່ວ່າມີຊາຍໜຸ່ມອາຍຸ 17 ປີ ເສບຢາບ້າຈົນປະສາດຫຼອນ ລົງມືຄາດຕະກຳຫຼານແທ້ໆອາຍຸ 3 ປີຢ່າງໂຫດຫ້ຽມ ດ້ວຍການຫັນສົບ, ແຍກຊິ້ນສ່ວນສົບໄປຝັງໄວ້ຫຼາຍໆຈຸດ. ເຊິ່ງວ່າຂ່າວນີ້ກໍຖືວ່າເປັນຂ່າວທີ່ສະເທືອນຂວັນສັງຄົມລາວບໍ່ນ້ອຍ. ແລະ ເນື້ອໃນຂອງຂ່າວ ຂ້າພະເຈົ້າໄດ້ມາຈາກຂ່າວເສດຖະກິດສັງຄົມ. ອີງຕາມບົດລາຍງານຂອງພະແນກຕຳຫຼວດກອງບັນຊາການ ປກສ ເມືອງຫົງສາ ແຂວງໄຊຍະບູລີ ໃຫ້ຮູ້ວ່າ ເວລາ 20 ໂມງຂອງວັນທີ 15 ກຸມພາ 2026 ເຈົ້າໜ້າທີ່ ປກສ ເມືອງຫົງສາ ໄດ້ຮັບແຈ້ງຈາກນາງນຸກວ່າ ເວລາ 12 ໂມງຂອງວັນທີ 15 ກຸມພາ 2026 ທ້າວສົມລິດ ຜູ້ເປັນລູກຊາຍຢູ່ບ້ານແທ່ນຄຳ ເມືອງຫົງສາ ແຂວງໄຊຍະບູລີ ໄດ້ລັກພາຕົວຫຼານຊາຍອາຍຸ 3 ປີ ເຊິ່ງເປັນລູກເອື້ອຍຂອງຕົນ. ໃນມື້ກໍ່ເຫດ, ຜູ້ຕ້ອງຫາໄດ້ຂັບຂີ່ລົດຈັກຍີ່ຫໍ້ຈົງເຊິນລຸ້ນເວຟສີແດງ ໝາຍເລກທະບຽນ ຈຈ 4246 ໄຊຍະບູລີ ອອກຈາກເຮືອນຢູ່ບ້ານແທ່ນຄຳ. ພໍຮອດເວລາ 15 ໂມງຂອງວັນດຽວກັນ, ທ້າວສົມລິດໄດ້ກັບມາເຮືອນຄົນດຽວ. ນາງນຸກຜູ້ເປັນແມ່ໄດ້ເອີ່ຍປາກຖາມຫາຫຼານອາຍຸ 3 ປີທີ່ບໍ່ເຫັນມານຳກັນ. ຜູ້ກ່ຽວຕອບວ່າ ຂ້ອຍໄດ້ຂ້າມັນຖິ້ມໄວ້ຢູ່ປ່າແລ້ວ. ຈາກນັ້ນ ນາງນຸກຈຶ່ງໄດ້ແຈ້ງຄວາມຕໍ່ເຈົ້າໜ້າທີ່ ປກສ ເມືອງ. ພາຍຫຼັງໄດ້ຮັບແຈ້ງຄວາມແລ້ວ, ເຈົ້າໜ້າທີ່ ປກສ ເມືອງໄດ້ກັກຕົວທ້າວສົມລິດໄວ້ເພື່ອດຳເນີນການສືບສວນສອບສວນ ແລະ ໄດ້ສົມທົບກັບທີມງານຊັນນະສູດຂອງເມືອງ ລົງກວດກາສະຖານທີ່ເກີດເຫດ ແລະ ຊັນນະສູດຊາກສົບ. ຜ່ານການຊັນນະສູດຊາກສົບທີ່ແຍກເປັນຊິ້ນສ່ວນໄປທຳການຝັງໄວ້ຄົນລະທີ່. ຜ່ານການສືບສວນສອບສວນ, ຜູ້ລົງມືກໍ່ເຫດ ແລະ ຜູ້ຢູ່ໃກ້ຊິດທ້າວສົມລິດໄດ້ໃຫ້ຂໍ້ມູນວ່າ ທ້າວສົມລິດເປັນຄົນທີ່ຕິດຢາເສບຕິດມານານ ແລະ ໃນລົງມືກໍ່ເຫດ, ທ້າວສົມລິດກໍໄດ້ເສບຢາເສບຕິດຈົນມີອາການຫຼອນຢາ ແລະ ບໍ່ສາມາດຄວບຄຸມສະຕິຂອງຕົນເອງໄດ້, ຈຶ່ງໄດ້ລົງມືກໍ່ເຫດຫຼານຊາຍແທ້ໆອາຍຸ 3 ປີຢ່າງໂຫດຫ້ຽມ ດ້ວຍການຂ້າ ແລະ ມີການຫັນສົບແຍກຊິ້ນສ່ວນ ແລະ ຝັງຊິ້ນສ່ວນຂອງເດັກອາຍຸ 3 ປີໄວ້ຫຼາຍຈຸດ. ຫຼັງຈາກຂ່າວນີ້ຖືກເຜີຍແຜ່ລົງໃນໂລກອອນລາຍພຽງແປັບດຽວ ກໍຖືກຕີແຜ່ໃນໂຊຊຽວລາວຢ່າງວ່ອງໄວ. ຫຼາຍຄົນທີ່ໃຊ້ສື່ໂຊຊຽວລາວນີ້ກໍເຂົ້າໄປວິພາກວິຈານຕໍ່ກັບພຶດຕິກຳໂຫດຮ້າຍປ່າເຖື່ອນທີ່ລົງມືຄາດຕະກຳເດັກ ແລະ ຍັງມີການຫັນສົບ. ຫຼາຍຄົນທີ່ເສບຂ່າວນີ້ກໍຮັບບໍ່ໄດ້ກັບພຶດຕິກຳປ່າເຖື່ອນດັ່ງກ່າວ ແລະ ກໍວອນໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງລົງໂທດຜູ້ກໍ່ເຫດຢ່າງໜັກ. ແລະ ຫຼາຍຄົນທີ່ຮັກເດັກກໍຮັບບໍ່ໄດ້ກັບພຶດຕິກຳແບບນີ້, ເຊິ່ງວ່າເປັນຂ່າວທີ່ປ່າເຖື່ອນ ແລະ ກະໂຫດຮ້າຍສຸດໆ. ແລະ ຂ້າພະເຈົ້າຈະຕິດຕາມຂ່າວນີ້, ຖ້າວ່າມີຫຍັງຄືບໜ້າ, ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ກໍຖືວ່າກ່ຽວຂ້ອງກັບຄະດີຄາດຕະກຳອີກແລ້ວ. ເຫດການກໍມີຢູ່ວ່າສອງຄົນນັ່ງກິນເຫຼົ້ານຳກັນ, ສຸດທ້າຍລົງມືກໍ່ເຫດຄາດຕະກຳກັນ. ໂດຍໃນຂອງຂ່າວ, ຂ້າພະເຈົ້າໄດ້ມາຈາກຕຽງຄຳນາກາຍ. ເຫດການເສົ້າສະຫຼົດໃຈເກີດຂຶ້ນໃນຕອນແລງຂອງວັນທີ 16 ກຸມພາ 2026 ເວລາ 18 ຫາ 19 ໂມງ, ເຊິ່ງເປັນການຄາດຕະກຳໃນວົງເຫຼົ້າທີ່ນັ່ງກິນນຳກັນພຽງສອງຄົນ ຢູ່ບ້ານໂພນສະອອນ ເມືອງນາກາຍ ແຂວງຄຳມ່ວນ. ທີ່ມາຂອງເລື່ອງມີຢູ່ວ່າ ຊາຍສອງຄົນນັ່ງກິນເຫຼົ້ານຳກັນ, ຫຼັງຈາກນັ້ນຜູ້ລົງມືກໍ່ເຫດໄດ້ໃຊ້ຜູ້ເສຍຊີວິດໄປຊື້ເລືອດມາໃຫ້. ຫຼັງຈາກໄປຊື້ມາແລ້ວ, ຜູ້ເສຍຊີວິດໄດ້ເອົາເລືອດໄປໄວ້ຢູ່ເທິງເຮືອນ, ແຕ່ບໍ່ບອກວ່າໄວ້ຢູ່ໃສ. ພໍຜູ້ທີ່ຄາດຕະກຳໄປຫາຖົງເລືອດແຕ່ບໍ່ເຫັນ, ຈຶ່ງນຳໄປຖາມຜູ້ເສຍຊີວິດຢູ່ເຮືອນວ່າ ຖົງເລືອດທີ່ຊື້ມາໄວ້ຢູ່ໃສ, ເພາະທັງສອງຄົນເຮືອນໃກ້ກັນ, ແລ້ວໄດ້ພາກັນຊື້ເຫຼົ້າມານັ່ງກິນນຳກັນ. ໃນສ່ວນຂອງຜູ້ເສຍຊີວິດແມ່ນເມົາແຮງແລ້ວ, ເພາະນັ່ງກິນເຫຼົ້າຕັ້ງແຕ່ເຊົ້າ. ຫຼັງຈາກທີ່ທັງສອງຄົນກິນເຫຼົ້ານຳກັນໄດ້ບໍ່ດົນປານໃດ, ກໍເກີດເຫດລົມບໍ່ເຂົ້າໃຈກັນຍ້ອນຄວາມມຶນເມົາທັງສອງຄົນ, ເລີຍລົງມືທະເລາະວິວາດກັນ ແລະ ໄດ້ໃຊ້ໄມ້ຄ້ອນທຸບຫົວຈົນມຸ່ນ, ສົ່ງຜົນເຮັດໃຫ້ຜູ້ຖືກຕີເສຍຊີວິດທັນທີ. ແລະ ຄວາມຄືບໜ້າໃນເລື່ອງສາເຫດ ແລະ ແຮງຈູງໃຈທີ່ແທ້ຈິງນັ້ນ ຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຂອງເຈົ້າໜ້າທີ່. ເນື່ອງຈາກວ່າທັງຜູ້ເສຍຊີວິດ ແລະ ຜູ້ລົງມືກໍ່ເຫດແມ່ນຢູ່ໃນອາການມຶນເມົາໜັກ, ຈົນບໍ່ສາມາດໃຫ້ປາກຄຳໄດ້. ຜູ້ລົງມືກໍ່ເຫດແມ່ນຖືກເຈົ້າໜ້າທີ່ຄວບຄຸມຕົວໄວ້ແລ້ວ. ສ່ວນສົບຂອງຜູ້ທີ່ຖືກຄາດຕະກຳແມ່ນບໍ່ໄດ້ເຮັດພິທີທາງສາສະໜາ ແລະ ໄດ້ນຳເອົາໄປຝັງໄວ້ທີ່ປ່າຊ້າໃນເວລາກາງຄືນນັ້ນເລີຍ. ເນື່ອງຈາກວ່າເປັນຄວາມເຊື່ອຂອງຊຸມຊົນເສຍຊີວິດໃນວັນສິນໃຫຍ່, ຕ້ອງໄດ້ສົ່ງສະການມື້ນັ້ນເລີຍ ແລະ ບໍ່ສາມາດຂ້າມວັນໄດ້, ຈຶ່ງໄດ້ເກີດພາບການຝັງສົບໃນເວລາກາງຄືນທີ່ກຳລັງຖືກເຜີຍແຜ່ຫຼາຍໃນໂຊຊຽວລາວຕອນນີ້. ແລະ ນີ້ກໍຈະເປັນຜົນເສຍຈາກການດື່ມໜັກຈົນເກີນໄປ, ເຮັດໃຫ້ຂາດສະຕິ ແລະ ລົງມືຄາດຕະກຳກັນ. ອັນນີ້ກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດໃນຄັ້ງນີ້ດ້ວຍ ແລະ ຂ້າພະເຈົ້າຈະຕິດຕາມຂ່າວນີ້ ຖ້າວ່າມີຫຍັງຄືບໜ້າ ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ແລະ ສຸດທ້າຍນີ້ ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງພິທີການຝັງສົບຜູ້ທີ່ຖືກຄາດຕະກຳໃນຄັ້ງນີ້ນຳກັນ. ຄອບຄົວກໍບໍ່ມີ ກໍຜູ້ອັນກໍ່ອຸບັດຕິເຫດນີ້ກໍຄອບຄົວກໍບໍ່ມີ ຕ່າງຄົນຕ່າງອະນາຖາເບິດ ທັງໄທທັງລາວເນາະ ແຕ່ວ່າເຮັດແນວໃດມັນ ທີ່ຈິງເຂົາເຈົ້າກໍຄືຊິເຄີຍຫຼິ້ນເຄີຍກິນນຳກັນຫັ້ນແຫຼະ ແມ່ນນະ ລູກຫຼານກໍເປັນຄົນເມືອງ ຄິດວ່າ ເຄີຍຫຼິ້ນເຄີຍກິນນຳກັນ ແຕ່ເຫດມັນຊິເກີດແລ້ວມັນກໍ ບໍ່ເຄີຍ ບໍ່ເຄີຍ ມັນຍາມ ທີ່ຈິງເຂົາເຈົ້າກໍບໍ່ໄດ້ບາດໝາງອີ່ຫຍັງກັນເນາະ ບໍ່ໄດ້ເຄີຍຜິດ ບໍ່ໄດ້ເຄີຍຖຽງກັນ ກໍເຫດສຸດວິໄສ ໂຕນີ້ກັນ ການກິນເຫຼົ້ານັ້ນລະ ເພິ່ນກໍ ມື້ນີ້ເພິ່ນຂຸດຝັງມື້ນີ້ເລີຍ ຂຸດຝັງມື້ນີ້ເລີຍ 2 ຊົ່ວໂມງນີ້ ຕອນເສຍໂດນ 6 ໂມງ 6 7 ໂມງ 7 ໂມງນີ້. ກໍຄົນອາຍຸກໍ 58 ປີແລ້ວພີ່ນ້ອງເອີຍ. ຄືເພິ່ນເສຍໄປຊີ້ເລີຍໄດ້ຝັງເນາະ ມັນກໍຝັງ ນີ້ກໍ ບ່າວຕຽງຄຳຂໍອະໂຫສິກຳເດີ ທີ່ໄດ້ເຂົ້າມາຮັບຮູ້ເລື່ອງລາວດັ່ງກ່າວນີ້ ກໍຂໍອະໂຫສິກຳນຳທາງຜູ້ເສຍຊີວິດເນາະ. ກໍຄົນອາຍຸກໍ 58 ປີແລ້ວພີ່ນ້ອງເອີຍ. ຄືເພິ່ນເສຍໄປຊີ້ເລີຍໄດ້ຝັງເນາະ ມັນກໍຝັງ ນີ້ກໍ ບ່າວຕຽງຄຳຂໍອະໂຫສິກຳເດີ ທີ່ໄດ້ເຂົ້າມາຮັບຮູ້ເລື່ອງລາວດັ່ງກ່າວນີ້ ກໍຂໍອະໂຫສິກຳນຳທາງຜູ້ເສຍຊີວິດເນາະ.